ດລາວ ກຳເນີດ ແລະ ເຕີບໃຫຍ່ໄປຄຽງຄູ່ກັບການປະຕິວັດລາວ, ບໍ່ວ່າຈະຢູ່ໃນໄລຍະແຫ່ງການຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ພັດທະນາປະເທດຊາດ. ພະນັກງານແພດໝໍ ຍາມໃດກໍໄດ້ເປັນກຳລັງຫຼັກແຫຼ່ງທີ່ສຳຄັນ, ເປັນນັກຮົບເສື້ອຂາວຂອງພັກໃນການບໍລິການ, ຮັບໃຊ້, ເບິ່ງແຍງ, ປິ່ນປົວສຸຂະພາບໃຫ້ພະນັກງານນັກຮົບ ແລະ ປະຊາຊົນບັນດາເຜົ່າ. 60 ປີຜ່ານມາ, ການແພດລາວນັບມື້ໄດ້ຮັບການພັດທະນາໃຫ້ທັນສະໄໝຂຶ້ນເທື່ອລະກ້າວ. ພະນັກງານແພດໝໍ ຍາມໃດກໍໄດ້ເອົາໃຈໃສ່ ແລະ ຍົກສູງຕາມຄຳຂວັນທີ່ວ່າ ສູ້ຊົນປະຕິບັດຈັນຍາບັນ, ຈັນຍາທຳຂອງແພດໃຫ້ປາກົດຜົນເປັນຈິງ. ຊົມເຊີຍວັນແພດລາວ 18 ມິຖຸນາ 1965 ຫາ 18 ມິຖຸນາ 2025 ຄົບຮອບ 60 ປີຢ່າງສຸດໃຈ.